ະບາຍດີທ່ານຜູ້ຊົມທີ່ເຄົາລົບ, ຂໍຕ້ອນຮັບທ່ານເຂົ້າສູ່ລາຍການທ້ອງຖິ່ນດິນລາວ. ມື້ນີ້ທາງລາຍການຂອງພວກເຮົາໄດ້ລົງມາຖ່າຍທຳພິທີເປີດບ້ານຈະເລີນໄຊເປັນບ້ານພັດທະນາ. ພິທີດັ່ງກ່າວໄດ້ຈັດຂຶ້ນທີ່ໂຮງຮຽນ ມສ ເວີນຄຳ, ເຊິ່ງລາຍລະອຽດເປັນແນວໃດນັ້ນ ຂໍເຊີນທ່ານຮັບຊົມໄດ້. ມື້ນີ້ທາງລາຍການທ້ອງຖິ່ນດິນລາວໄດ້ນຳພາທ່ານເຂົ້າມາຮ່ວມພິທີປະກາດບ້ານຈະເລີນໄຊເປັນບ້ານພັດທະນາ. ກ່ອນຈະໄດ້ເປັນບ້ານພັດທະນາຕາມທິດຊີ້ນຳນຳພາຂອງພັກລັດຖະບານວາງອອກ ເພື່ອສ້າງໃຫ້ບ້ານມີການສ້າງສາພັດທະນາຂຶ້ນເທື່ອລະກ້າວ. ທາງອຳນາດການປົກຄອງຂັ້ນເມືອງໄດ້ລົງໃກ້ຊິດຕິດແທດໃນການບຸກບືນຜ່ານຜ່າຄວາມທຸກຍາກ, ນຳພາພໍ່ແມ່ປະຊາຊົນປະຕິບັດໃຫ້ໄດ້ຕາມຄາດໝາຍ. ບ້ານຈະເລີນໄຊແມ່ນບ້ານໜຶ່ງໃນເຈັດໝູ່ບ້ານຂອງກຸ່ມບ້ານເວີນຄຳ ເມືອງໄຊທານີ ນະຄອນຫຼວງວຽງຈັນ. ອັນພົ້ນເດັ່ນພາຍໃນບ້ານແມ່ນການປູກເຂົ້າ, ມີຄອບຄົວທີ່ສາມາດປູກສະເລ່ຍລາຍໄດ້ 25 ລ້ານກີບຕໍ່ລະດູການ. ກຸ່ມລ້ຽງສັດມີ 42 ຄອບຄົວ. ພາຍໃນບ້ານມີງົວຄວາຍ 142 ໂຕ, ໝູ 45 ໂຕ, ເປັດໄກ່ 3,500 ໂຕ. ຕົວແບບດ້ານການລ້ຽງສັດ ງົວ, ໝູ, ເປັດ, ໄກ່ ມີ 42 ຄອບຄົວ, ລາຍໄດ້ 30 ລ້ານກີບຕໍ່ປີ. ດ້ານຄົມມະນາຄົມພາຍໃນບ້ານ ແມ່ນໄດ້ປຸກລະດົມປະຊາຊົນເຮັດເສັ້ນທາງແຕ່ລະຮ່ອມ. ພ້ອມກັນນັ້ນກໍໄດ້ປຸກລະດົມປະຊາຊົນເຮັດອະນາໄມ, ຂຸດຕະຄອງຮ່ອງນ້ຳໃຫ້ໄຫຼສະດວກ. ໄດ້ປຸກລະດົມປະຊາຊົນປະຕິບັດພັນທະເພື່ອເກັບລາຍຮັບເຂົ້າງົບປະມານຂອງລັດ. ຜ່ານການຊຸກຍູ້ດັ່ງກ່າວ ໄດ້ເຮັດໃຫ້ຄວາມທຸກຍາກຂອງປະຊາຊົນຢູ່ພາຍໃນບ້ານຈະເລີນໄຊຫຼຸດພົ້ນອອກຈາກຄວາມທຸກຍາກເທື່ອລະກ້າວ. ໂດຍລວມແລ້ວປະຊາຊົນມີຊີວິດດີຂຶ້ນເປັນກ້າວໆ. ຄອບຄົວພາຍໃນບ້ານມີຈຳນວນ 435 ຄອບຄົວ. ທາງຄະນະກຳມະການຂອງບ້ານກໍໄດ້ນຳເອົາມາດຖານຂອງຄອບຄົວພັດທະນາລົງຈັດຕັ້ງເຜີຍແຜ່ໃຫ້ປະຊາຊົນຮັບຮູ້ ແລະ ເຂົ້າໃຈ. ຜ່ານການກວດກາປະເມີນຕາມ 10 ມາດຖານຂອງຄອບຄົວພັດທະນາ. ລະບົບການຈັດຕັ້ງໜັກແໜ້ນເຂັ້ມແຂງ, ໃນນັ້ນມີໜ່ວຍພັກໄດ້ນາມມະຍົດເປັນໜ່ວຍພັກເຂັ້ມແຂງ, ຮູ້ນຳພາຮອບດ້ານ, ຕີລາຄາໄດ້ 100 ເປີເຊັນ. ປະຊາຊົນພາຍໃນບ້ານມີຄວາມຕື່ນຕົວການເມືອງ, ມີສະຕິເຄົາລົບ ແລະ ປະຕິບັດກົດລະບຽບບ້ານເມືອງໄດ້ດີ. ມີຄວາມຮັກແພງຊ່ວຍເຫຼືອເຊິ່ງກັນແລະກັນຢ່າງໜັກແໜ້ນ, ຕີລາຄາໄດ້ 98 ເປີເຊັນ. ຈຳນວນຄອບຄົວພັດທະນາລວມຫຼາຍກວ່າ 85 ເປີເຊັນຂອງຈຳນວນຄອບຄົວທັງເບິດພາຍໃນບ້ານ, ຕີລາຄາໄດ້ 98 ເປີເຊັນ. ເປັນບ້ານແບບຢ່າງທາງດ້ານປ້ອງກັນຊາດ, ຕີລາຄາໄດ້ 100 ເປີເຊັນ. ເປັນບ້ານແບບຢ່າງທາງດ້ານປ້ອງກັນຄວາມສະຫງົບດີ, ຕີລາຄາໄດ້ 100 ເປີເຊັນ. ເປັນບ້ານປອດຄະດີ, ຕີລາຄາໄດ້ 97 ເປີເຊັນ. ເປັນບ້ານປອດຢາເສບຕິດ, ຕີລາຄາໄດ້ 98 ເປີເຊັນ. ບ້ານມີກຸ່ມການຜະລິດ ແລະ ບໍລິການສິນຄ້າ, ຕີລາຄາໄດ້ 96 ເປີເຊັນ. ບ້ານມີຄັງສະສົມ ແລະ ກອງທຶນຂອງບ້ານ ຫຼື ສາມາດເຂົ້າເຖິງບໍລິການສິນເຊື່ອບ້ານ, ຕີລາຄາໄດ້ 100 ເປີເຊັນ. ບ້ານມີແຜນຜັງທີ່ດີ ແລະ ມີການຈັດຕັ້ງປະຕິບັດຕາມແຜນຜັງ, ຕີລາຄາໄດ້ 98 ເປີເຊັນ. ມີການຈັດສັນພູມລຳເນົາຄົງທີ່ ແລະ ບ່ອນທຳມາຫາກິນຖາວອນໃຫ້ປະຊາຊົນ, ຕີລາຄາໄດ້ 100 ເປີເຊັນ. ມີເສັ້ນທາງຄົມມະນາຄົມທາງບ້ານທ່ຽວໄດ້ຕະຫຼອດປີ, ຕີລາຄາໄດ້ 100 ເປີເຊັນ. ມີຕາຂ່າຍໄຟຟ້າໃນລະບົບນຳໃຊ້, ຕີລາຄາໄດ້ 100 ເປີເຊັນ. ເປັນບ້ານແບບຢ່າງສາທາລະນະສຸກ, ຕີລາຄາໄດ້ 100 ເປີເຊັນ. ເປັນບ້ານສຳເລັດການສຶກສາແບບບັງຄັບ, ຈົບຊັ້ນປະຖົມ, ຕີລາຄາໄດ້ 100 ເປີເຊັນ. ເປັນບ້ານວັດທະນະທຳ, ຕີລາຄາໄດ້ 100 ເປີເຊັນ. ມີຫ້ອງການບ້ານ, ສະໂມສອນບ້ານ ແລະ ຂໍ້ມູນຂ່າວສານຂອງບ້ານ, ຕີລາຄາໄດ້ 98 ເປີເຊັນ. ເປັນບ້ານທີ່ມີການປະຕິບັດສິດສະເໝີພາບບົດບາດຍິງຊາຍ, ຕີລາຄາໄດ້ 100 ເປີເຊັນ. ມີສະຖານທີ່ສາທາລະນະຮັບໃຊ້ກິດຈະກຳລວມຂອງບ້ານ ຫຼື ບ່ອນຫຼິ້ນກິລາປະເພດໃດໜຶ່ງ, ຕີລາຄາໄດ້ 100 ເປີເຊັນ. ມີສະຕິເຄົາລົບ ແລະ ປະຕິບັດລະບຽບກົດໝາຍຢ່າງດີ, ຕີລາຄາໄດ້ 98 ເປີເຊັນ. ເປັນຄອບຄົວທີ່ພົ້ນທຸກ ແລະ ມີແຫຼ່ງລາຍຮັບໝັ້ນຄົງ, ຕີລາຄາໄດ້ 98 ເປີເຊັນ. ເປັນຄອບຄົວປ້ອງກັນຄວາມສະຫງົບດີ, ຕີລາຄາໄດ້ 100 ເປີເຊັນ. ເປັນຄອບຄົວປອດຄະດີ, ຕີລາຄາໄດ້ 97 ເປີເຊັນ. ເປັນຄອບຄົວປອດຢາເສບຕິດ, ຕີລາຄາໄດ້ 98 ເປີເຊັນ. ເປັນຄອບຄົວວັດທະນະທຳ, ຕີລາຄາໄດ້ 100 ເປີເຊັນ. ເປັນຄອບຄົວແບບຢ່າງດ້ານສາທາລະນະສຸກ, ຕີລາຄາໄດ້ 100 ເປີເຊັນ. ເດັກນ້ອຍໃນເກນອາຍຸໄດ້ເຂົ້າໂຮງຮຽນ ແລະ ຜູ້ໃຫຍ່ອາຍຸ 15 ຫາ 45 ປີ ໄດ້ສຳເລັດການສຶກສາພາກບັງຄັບ ຕີລາຄາໄດ້ 100 ເປີເຊັນ. ແຕ່ລະຄົວເຮືອນໄດ້ນຳໃຊ້ໄຟຟ້າຕາຂ່າຍກວມເອົາ 100 ເປີເຊັນ. ອີງຕາມການກວດກາປະເມີນຜົນຕາມ 19 ມາດຖານຂອງບ້ານພັດທະນາ ແລະ 10 ມາດຖານຂອງຄອບຄົວພັດທະນາ, ເຫັນວ່າບ້ານຈະເລີນໄຊມີເງື່ອນໄຂຄົບຕາມມາດຖານບ້ານພັດທະນາ ຕາມດຳລັດ 201/ລບ ວ່າດ້ວຍມາດຕະຖານຄວາມທຸກຍາກ ແລະ ມາດຕະຖານການສ້າງບ້ານພັດທະນາ. ການດຳລົງຊີວິດຕິດພັນກັບການສ້າງສາພັດທະນາ. ເຈົ້າຊື່ທ້າວໄຊທານີເນາະ ຢູ່ບ້ານຈະເລີນໄຊ ເມືອງໄຊທານີ ນະຄອນຫຼວງວຽງຈັນ. ອາຊີບແມ່ນໄດ້ເຮັດສວນໝາກຫຸ່ງ ມາແຕ່ເດືອນມີນາ ປີ 2012 ຕົ້ນມາ. ເຮັດກໍບໍ່ຫຼາຍດອກ ເຮັດເນື້ອທີ່ຢູ່ 4 ໄຮ່ ກໍໄດ້ຮັບຜົນຜະລິດເຕັມອັດຕາສ່ວນແລ້ວເນາະ. ໄລ່ສະເລ່ຍແລ້ວກໍໄຮ່ໜຶ່ງກໍຕົກຢູ່ 20 ລ້ານ ຄ່າແຮງງານຄ່າຫຍັງອອກ. ເຈົ້າ ການປູກບັກຫຸ່ງກໍເປັນອາຊີບໜຶ່ງທີ່ສາມາດຊ່ອຍຊີວິດໃນຄອບຄົວເຮົາມີຊີວິດດີຂຶ້ນ. ການປູກບັກຫຸ່ງມັນຈະບໍ່ເລືອກໄລຍະ ສາມາດປູກໄດ້ທຸກລະດູ. ກະອີງຕາມແຫຼ່ງປູກວ່າມັນມີນ້ຳບໍ່ຊີ້ນະ. ຄັນມີນ້ຳກະສາມາດປູກໄດ້ທຸກລະດູການ. ປູກບັກຫຸ່ງກະຍັງບໍ່ໄດ້ປູກຫຼາຍເທື່ອ ເພາະວ່າເຮົາເຮັດເທື່ອທຳອິດ ລິເລີ່ມລອງເບິ່ງກ່ອນ 4 ໄຮ່. ໄດ້ຮັບຜົນດີເນາະ. ເຈົ້າ ໄດ້ຮັບຜົນດີ. ມື້ນີ້ຮູ້ສຶກວ່າດີໃຈຫຼາຍທີ່ໄດ້ເຂົ້າມາໃນຮ່ວມງານໃນປະກາດບ້ານຈະເລີນໄຊເປັນບ້ານພັດທະນາ. ເມືອງສອນໄຊ ບ້ານຈະເລີນໄຊ ໜ່ວຍ 22. ອາຊີບຕົ້ນຕໍ ອາຊີບໂຕປູກເຂົ້າ ລ້ຽງສັດ ເຮັດສວນຄົວ ປູກເຂົ້າມີຢູ່ 24 ໄຮ່. ແຕ່ລະປີຄັນນ້ຳບໍ່ຖ້ວມມັນກໍໄດ້ຢູ່ 8 ໂຕນ 9 ໂຕນ. ເຮົາປູກແບບທຳມະຊາດ ເອົາຝຸ່ນຂີ້ງົວໃສ່. ແຮງງານນັ້ນ ລູກຫຼານຄອບຄົວແດ່ຊ່ອຍກັນ ໄດ້ຊື້ແຕ່ນ້ຳມັນລົດນ້ອຍເຕີມຕາມໆ ເຮັດຂຶ້ນມາຢູ່ນີ້ 2008 ເພາະວ່ານານີ້ ເພາະວ່ານານ້ອງແດ່ ນາເຈົ້າຂອງແດ່ ເຂົາບໍ່ເຮັດ ເຮົາເຮັດ ເພື່ອຢາກໃຫ້ມີຢູ່ມີກິນ. ແຕ່ລະປີໄດ້ 14 ລ້ານ 4 ແສນ ກໍດີມົກດີໃຈຫັ້ນແຫຼະ ເພາະວ່າແທ້ຈິງລຸງເອງກໍຄິດຫວັງວ່າມາແຕ່ໃດ ເຮັດມາແຕ່ໃດ ອາຊີບປູກເຂົ້າ ກໍລ້ຽງສັດເປັນຕົ້ນພື້ນຖານ. ເຂົ້ານີ້ພັນແດງ ແຕ່ວ່າດຽວນີ້ລຸງແນະນຳໝົດ ການເຮັດນານີ້ຕ້ອງເປັນຄົນອົດທົນ. ດັ່ງນັ້ນວ່າລຸງຕັ້ງມົກຕັ້ງໃຈ ໃຫ້ຄອບຄົວມີຢູ່ມີກິນ ໃຫ້ເຮັດເປັນແບບຢ່າງໃຫ້ລູກໃຫ້ຫຼານ. ສະນັ້ນກໍບໍ່ເໜືອຄວາມພະຍາຍາມຂອງລຸງເອງ. ເອົາ ຊັ້ນເນາະ ຂ້າພະເຈົ້າກໍຖືວ່າ ວຽງສະຫວັນ ປະທຸມມະແສງເນາະ ວ່າມື້ນີ້ຂ້າພະເຈົ້າກໍຈະໄດ້ລາຍງານກ່ຽວແກ່ກັບສະພາບ ຫຼືວ່າລວມຂອງບ້ານ ບ້ານຈະເລີນໄຊຂອງພວກເຮົາເນາະ ກໍຖືວ່າເປັນບ້ານໜຶ່ງທີ່ວ່ານອນຢູ່ໃນກຸ່ມເວີນຄຳ ຊຶ່ງຕັ້ງຢູ່ໃຈກາງຂອງກຸ່ມເວີນຄຳເນາະ ຊຶ່ງມີຊາຍແດນຕິດຈອດກັບແຕ່ລະບ້ານເນາະ ເຊັ່ນ ທິດເໜືອຕິດກັບບ້ານໜອງໂນ ທິດໃຕ້ຕິດກັບບ້ານເວີນຄຳ, ທິດຕາເວັນອອກກໍຕິດກັບບ້ານໜອງເຂັງ ແລະກະສາຍນ້ຳງື່ມ, ທິດຕາເວັນຕົກຕິດກັບບ້ານໂພນງາມເນາະ. ຖືວ່າທີ່ຕັ້ງ ແລະ ຈຸດພິເສດຂອງບ້ານເຮົາເນາະ ກໍຄືເປັນແນວນັ້ນເນາະ. ຖືວ່າບ້ານຈະເລີນໄຊຂອງພວກເຮົານີ້ ຖືວ່ານອນຢູ່ໃນກຸ່ມເວີນຄຳນີ້ ຖືວ່າບ້ານຈະເລີນໄຊນີ້ກໍເປັນບ້ານໜຶ່ງທີ່ວ່າຢູ່ເຂດຊານເມືອງຫັ້ນແຫຼະ ຫ່າງໄກຈາກຫ້ອງການປົກຄອງເມືອງນີ້ກໍປະມານ 15 ກິໂລແມັດ. ຊັ້ນກໍຖືວ່າເນາະ ຕາມການບອກເລົ່າຫັ້ນແຫຼະ ຂອງເຖົ້າແກ່ຜູ້ອາວຸໂສ ຜູ້ສຸພົນວຸດທິດ ວຸດທິ ທີ່ວ່າບ້ານຈະເລີນໄຊຂອງພວກເຮົານີ້ ເດີມກໍແມ່ນຂຶ້ນກັບນິຄົມກະເສດ 23 ເວີນຄຳ ຊຶ່ງເພິ່ນໄດ້ແຕ່ງຕັ້ງບ້ານຂອງພວກເຮົານີ້ເປັນເຂດ 2 ເນາະ ໃນເມື່ອກ່ອນ. ທ່ານຕົກມາປີ 1986 ເພິ່ນຈະຄ່ອຍແຍກອອກມາເປັນບ້ານຈະເລີນໄຊ ເອົາເປັນບ້ານຈະເລີນໄຊໃນປັດຈຸບັນນີ້ ຖືວ່າປະຊາຊົນພາຍໃນບ້ານຈະເລີນໄຊຂອງພວກເຮົານີ້ ຖືວ່າທັງໝົດນີ້ກະມີຢູ່ 449 ຄອບຄົວ ໃນປັດຈຸບັນນີ້ແບ່ງອອກເປັນ 31 ໜ່ວຍ. ພົນລະເມືອງທັງໝົດນີ້ເນາະ ຖືວ່າປະກອບມີນີ້ ຖືວ່າພົນລະເມືອງທັງໝົດນີ້ມີ 2,076 ຄົນເນາະ ຖືວ່າເປັນຍິງນີ້ 1,318 ຄົນ. ການປະກອບອາຊີບຂອງປະຊາຊົນສ່ວນຫຼາຍກໍແມ່ນເປັນຊາວໄຮ່ນາເນາະ ຖືວ່າຊາວໄຮ່ນາ ຊາວຮົ້ວຊາວສວນ ຖືວ່າປູກຝັງລ້ຽງສັດນີ້ກວມເອົາຢູ່ໃນ 15% ເນາະ ຖືວ່າຂອງບ້ານ. ເປັນພະນັກງານເນາະ ຖືວ່າ 28.46 ຫັ້ນລະ ຂອງສ່ວນຮ້ອຍເນາະ ຂອງບ້ານ. ຄ້າຂາຍ ແລະ ບໍລິການ ຖືວ່າ 3.30%. ເປັນຈັ່ງໃດທ່ານຜູ້ຊົມ, ພິທີເປີດບ້ານຈະເລີນໄຊເປັນບ້ານພັດທະນາ ແລະ ຊີວິດການເປັນຢູ່ຂອງປະຊາຊົນບ້ານຈະເລີນໄຊດີຂຶ້ນເລື້ອຍໆ. ມາຮອດນີ້ທາງລາຍການຂອງພວກເຮົາໄດ້ໝົດເວລາລົງແລ້ວ. ພົບກັນໃໝ່ໃນໂອກາດໜ້າ. ສຳລັບມື້ນີ້ຂໍກ່າວຄຳວ່າ ສະບາຍດີ. ນ້ອງງາມເປັນໜຶ່ງ ສຸດຄະນຶງສາວໄຊທານີ ເຈົ້າສົດສວຍໂສພີ ສົມທີ່ເຂົາລືເຂົາສາ ຜູ້ສາວຖິ່ນໃດ ໃກ້ໆຂະໜານນາມມາ ຍັງພ່າຍເພ